ຈົ້າ ຕອນນີ້ເຮົາກໍຢູ່ທີ່ແຄມຝັ່ງແມ່ນ້ຳຂອງ ເຂດປາກປ່າສັກ. ບັນຍາກາດດີດີເຈົ້າທ່ານຜູ້ຊົມ. ຢູ່ຈຸດເບື້ອງນີ້ກໍແມ່ນເປັນເບື້ອງຂອງທາງສາມແຍກປາກປ່າສັກ ບ່ອນທີ່ຜູ້ຄົນໃຫ້ຄວາມສົນໃຈໃນການນັ່ງພັກຜ່ອນຢ່ອນໃຈ. ທີ່ເຫັນຢູ່ນີ້ກໍແມ່ນເປັນໂຮງແຮມລະດັບຫ້າດາວ ກຳລັງເປີດໃໝ່. ເບິ່ງວິວທິວທັດທຳມະຊາດ ໂດຍສະເພາະແມ່ນຕົ້ນໄມ້ບວກກັບຕຶກເຂົ້າກັນປານຫຍັງ. ນະຄອນຫຼວງວຽງຈັນ ແມ່ນວ່າຖ້າຫາກມີຕົ້ນໄມ້ຫຼາຍກໍຈະເປັນການດີທີ່ສຸດເຈົ້າ. ນີ້ກໍຄືວົງວຽນສາມແຍກປາກປ່າສັກ. ສ່ວນນີ້ແມ່ນເປັນເສັ້ນທາງຍ່າງແຄມຂອງ ເຊິ່ງວ່າຜູ້ຄົນໃຫ້ຄວາມສົນໃຈຍ່າງອອກກຳລັງກາຍໃນຕອນຄ່າຍແລງ ແລະກະນັ່ງເບິ່ງດວງຕາເວັນຕົກດິນ. ອີກຈຸດເບື້ອງໜຶ່ງຂອງທາງເຂດວັດຈັນ ນີ້ກໍຄືວິວລຸ່ມແມ່ນ້ຳຂອງ ທີ່ເຮົາສາມາດຫຼຽວເຫັນຝັ່ງນະຄອນວຽງຈັນ ທີ່ມີແຕ່ຕຶກກຳລັງເກີດຂຶ້ນຢູ່ເຈົ້າ. ນີ້ທີ່ເຫັນຢູ່ນີ້ແມ່ນເປັນນ້ຳຂອງເຂດຫາດດອນຈັນເດີເຈົ້າ. ງາມທຳມະຊາດບ້ານເຮົາ.